ຄລິບເປີດພາບມາ ພົບພໍ້ກັບບ່າວແນນອີກຄືເກົ່າພີ່ນ້ອງ ນັ່ງໂປດໆຢູ່ຫ້ອງຄືເກົ່າພີ່ນ້ອງເນາະ. ກ່ອນໄປຮັບໄປຊົມຄລິບພີ່ນ້ອງເນາະ ໂດຍພີ່ນ້ອງ ກ່ອນອື່ນກາບທັກທາຍ ສຳບາຍດີ ສຳບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ວ່າຊິເປັນພີ່ນ້ອງ FC ປ້າລຸງ ຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເນາະພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນນບ້ານນາພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ເກົ່າເຊັ່ນເດີມພີ່ນ້ອງເອີຍ. ມື້ນີ້ເປັນມື້ວັນຢຸດພີ່ນ້ອງເອີຍເນາະ ກະເປັນມື້ວັນແມ່ພີ່ນ້ອງ ວັນແມ່ ທາງເຈົ້ານາຍເພິ່ນກະເລີຍຢຸດພີ່ນ້ອງເອີຍເນາະ ກະບໍ່ໄດ້ອອກໄປທາງໃດ ບ່າວແນນກະໄດ້ ຕອນແລກວ່າຊິອອກໄປຖ່າຍຄລິບຢູ່ຂ້າງນອກ ກໍນອນຕື່ນສວຍນີ້ພີ່ນ້ອງເອີຍເນາະ ມັນລຸກມາວ່າຊິໄປກະມັນສວຍແລ້ວພີ່ນ້ອງເອີຍເນາະ ກະເລີຍບໍ່ໄດ້ໄປພີ່ນ້ອງເອີຍເນາະ ກະນອນພີ່ນ້ອງ. ມື້ນີ້ບໍ່ໄດ້ອອກໄປທາງໃດ ຫວ່າງແລງໆນີ້ກະ ໂອ້ ຝົນຕົກພີ່ນ້ອງເອີຍເນາະ ກະຊິຫາກິນເຂົ້າພີ່ນ້ອງ ຕອນນີ້ຍັງບໍ່ທັນໄດ້ກິນເຂົ້າ ຫາກິນເຂົ້າກິນນ້ຳກ່ອນພີ່ນ້ອງ ຈັ່ງນອນເນາະ. ມີແກງໜໍ່ໄມ້ພີ່ນ້ອງ ມີໜໍ່ແກງໜໍ່ໄມ້ ແລ້ວກະປີ້ງໄກ່ພີ່ນ້ອງເນາະ. ດຽວມື້ນັ້ນກະຊິປິ່ນກ້ອງຫຼັງໃຫ້ເບິ່ງພີ່ນ້ອງເອີຍເນາະ ເພາະວ່າມື້ນີ້ແກງໜໍ່ໄມ້ ແລ້ວກະປີ້ງໄກ່ພີ່ນ້ອງ. ໄປພີ່ນ້ອງ ດຽວເບິ່ງນຳກັນພີ່ນ້ອງ. ໂອເຄພີ່ນ້ອງເອີຍ ດຽວມື້ນີ້ຊິໄປຕັກແກງໜໍ່ໄມ້ກ່ອນ. ປີ້ງໄກ່ພີ່ນ້ອງ. ນີ້ເນາະ ພີ່ນ້ອງ ພາບໜ້າມາເດີພີ່ນ້ອງ ບັດທີນີ້ ເອົາລົງແບບນີ້ເລີຍພີ່ນ້ອງ. ມາ ບາດທີນີ້ກິນເຂົ້ານຳກັນເດີພີ່ນ້ອງ. ນີ້ພີ່ນ້ອງ ປີ້ງໄກ່ ແລ້ວກະແກງໜໍ່ໄມ້ພີ່ນ້ອງ ແຊບໆນຳກັນ ແກງໜໍ່ໄມ້. ປີ້ງເທົ່າໃດ? ປີ້ງ 50. ພີ່ນ້ອງ. ມາ ມາ ພີ່ນ້ອງ ກິນເຂົ້ານຳກັນເດີ ພີ່ນ້ອງເດີເນາະ. ຍັງບໍ່ທັນໄດ້ກິນເຂົ້າ ຕອນນີ້ກໍເວລາປະມານຈັກທຸ່ມ ຈັກທຸ່ມ ຊິເຂົ້າ 4 ທຸ່ມແລ້ວພີ່ນ້ອງ 3 ທຸ່ມ 57 ນະ. ມາເດີພີ່ນ້ອງເດີ ແຊບໆນຳກັນ ນີ້ ແກງໜໍ່ໄມ້ ແລ້ວກະປີ້ງໄກ່ພີ່ນ້ອງ ປີ້ງໄກ່ ຊື້ມາແຕ່ມື້ນີ້ພີ່ນ້ອງ ແຕ່ຫວ່າງປະມານ 2-3 ໂມງນີ້ແຫຼະພີ່ນ້ອງ ແຕ່ບໍ່ໄດ້ກິນ ກໍເລີຍຊິມາເອົາໄວ້ກິນແກງພ້ອມກັນກັບແກງໜໍ່ໄມ້ພີ່ນ້ອງ. ມາເດີພີ່ນ້ອງເດີ. ແຊບພີ່ນ້ອງ. ແກງໃສ່ເຫັດກະຕຸນ. ເຫັດຫົວໜູ. ໃສ່ຜັກສົ້ມພີ່ນ້ອງ. ພາສາບ້ານມັນເອີ້ນຜັກຄະ ຫຼືວ່າຜັກເນົ່າພີ່ນ້ອງ. ແຊບພີ່ນ້ອງ ໄດ້ກິນດົນແລ້ວ ກິນ ກິນຜູ້ດຽວຄືເກົ່ານະ. ທາງເມຍບໍ່ກິນນຳພີ່ນ້ອງ ນອນຕຸ້ມຜ້າຫົ່ມ ເພິ່ນໜາວ ຝົນຕົກເດ້ພີ່ນ້ອງ ຊ່ວງຫວ່າງແລງ. ໃສ່ໝາກບວບນຳພີ່ນ້ອງ ແກງໃສ່ໝາກບວບນຳ. ຂໍອະນຸຍາດໃຊ້ມືເອົາເລີຍ. ແຊບພີ່ນ້ອງ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍຊິມີປະມານນີ້ເດີພີ່ນ້ອງເດີເນາະ. ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວແນນແດ່ເດີພີ່ນ້ອງເນາະ. ເພື່ອໃຫ້ບ່າວແນນເຮັດຄລິບຕໍ່ໄປພີ່ນ້ອງເນາະ ເພື່ອບໍ່ພາດໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຕົວລາຈົບຄລິບພີ່ນ້ອງເນາະ. ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງໝົດທຸກຄົນ ຢູ່ດີມີແຮງພີ່ນ້ອງເອີຍເນາະ ໝົດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງ.